ນິທານເລື່ອງຂອງອີເກິ້ງ. ມື້ນີ້ຈະມາເວົ້າເລື່ອງອີເກິ້ງກັບດອກຈຳປາອັນສັກສິດ. ເຊິ່ງແຕ່ປາງກ່ອນ, ຢູ່ໝູ່ບ້ານແຫ່ງໜຶ່ງທີ່ຕັ້ງຢູ່ແຄມຝັ່ງນ້ຳຂອງ, ມີເດັກຍິງຜູ້ໜຶ່ງທີ່ຊື່ວ່າອີເກິ້ງ, ກໍຍ້ອນວ່າໃນຄືນທີ່ນາງເກີດນັ້ນ ແມ່ນຄືນວັນເພັງທີ່ດວງຈັນສ່ອງແສງສະຫວ່າງເຫຼືອງອ່ຽມເຕັມທ້ອງຟ້າ. ອີເກິ້ງເປັນເດັກຍິງທີ່ມີຈິດໃຈເມດຕາ, ມັກຊ່ວຍເຫຼືອຜູ້ນ້ອຍຜູ້ໃຫຍ່ ແລະ ມີຄວາມອົດທົນເປັນເລີດ. ຢູ່ມາປີໜຶ່ງ ເກີດມີໄພແຫ້ງແລ້ງຢ່າງໜັກໜ່ວງ, ຝົນບໍ່ຕົກຕາມລະດູການ, ນ້ຳໃນສ້າງກໍບົກແຫ້ງ, ເຂົ້າໃນນາກໍຕາຍຝອຍ. ຊາວບ້ານຕ່າງກໍພາກັນເດືອດຮ້ອນ ແລະ ເຊື່ອກັນວ່າມີແຕ່ດອກຈຳປາຄຳທີ່ຢູ່ເທິງຍອດພູສູງຊັນເທົ່ານັ້ນ ທີ່ຈະສາມາດເອົາມາເຮັດພິທີຂໍຝົນໃຫ້ນ້ຳຝົນຕົກລົງມາໄດ້. ແຕ່ການຈະຂຶ້ນໄປເອົານັ້ນ ຕ້ອງຜ່ານປ່າດົງພົງໄພທີ່ເຕັມໄປດ້ວຍຄວາມອັນຕະລາຍ. ແຕ່ດ້ວຍຄວາມຮັກບ້ານເກີດ ແລະ ສົງສານພໍ່ແມ່ພີ່ນ້ອງ, ອີເກິ້ງຈຶ່ງຂານອາສາອອກເດີນທາງໄປຫາດອກຈຳປາດອກດັ່ງກ່າວ. ໃນລະຫວ່າງທາງ, ນາງໄດ້ພົບກັບສັດປ່າທີ່ບາດເຈັບ ແລະ ຫິວນ້ຳ. ນົກໄສ້ທີ່ຕິດບ່ວງຢູ່, ນາງກໍຊ່ວຍແກະອອກ. ໂຕເຫງັນທີ່ຕິດຖ້ຳ, ນາງກໍຊ່ວຍຂຸດດິນເປີດທາງໃຫ້. ສັດທັງຫຼາຍເຫັນຄວາມດີຂອງນາງ, ຈຶ່ງພາກັນຊ່ວຍບອກທາງ ແລະ ຫ່າງຈາກສັດຮ້າຍ. ໄດ້ພົບກັບເຖົ້າລືສີຜູ້ເຝົ້າດອກຈຳປາ. ເຖົ້າລືສີໄດ້ທົດສອບຄວາມຈິງໃຈຂອງນາງ ໂດຍການຖາມວ່າ, ເຈົ້າຈະເອົາດອກໄມ້ນີ້ໄປຂາຍເພື່ອຄວາມຮັ່ງມີແມ່ນບໍ່? ອີເກິ້ງຕອບດ້ວຍສຽງທີ່ໜັກແໜ້ນວ່າ, ຂ້ານ້ອຍບໍ່ໄດ້ຕ້ອງການເງິນຄຳແກ້ວ, ແຕ່ຂ້ານ້ອຍຢາກໃຫ້ທຸກຄົນມີນ້ຳກິນນ້ຳໃຊ້, ຢາກໃຫ້ພື້ນແຜ່ນດິນລາວກັບມາຂຽວງາມຄືເກົ່າ. ດ້ວຍຄວາມບໍລິສຸດໃຈ, ເຖົ້າລືສີຈຶ່ງມອບດອກຈຳປາສັກສິດໃຫ້ນາງ. ເມື່ອອີເກິ້ງກັບມາຮອດໝູ່ບ້ານ ແລະ ວາງດອກໄມ້ເທິງຫໍໂຮງ, ຟ້າທີ່ເຄີຍແດດຈ້າກໍກັບມາມີເມກຝົນຕັ້ງເຄົ້າ ແລະ ຝົນກໍຕົກລົງມາຢ່າງຄະນຶກຄະນອງ. ຕັ້ງແຕ່ນັ້ນມາ, ຊາວບ້ານຈຶ່ງພາກັນຍົກຍ້ອງອີເກິ້ງວ່າເປັນຜູ້ນຳໂຊກ ແລະ ຄວາມຊຸ່ມເຢັນມາສູ່ໝູ່ບ້ານ. ເມື່ອໄພແຫ້ງແລ້ງໄດ້ຜ່ານພົ້ນໄປ, ຊາວບ້ານກໍເລີ່ມເຮັດໄຮ່ໄຖນາ. ແຕ່ຄືນໜຶ່ງ, ໃນຂະນະທີ່ອີເກິ້ງກຳລັງນັ່ງເບິ່ງດວງຈັນຢູ່ແຄມຝັ່ງນ້ຳຂອງ, ນາງກໍສັງເກດເຫັນສິ່ງຜິດປົກກະຕິ. ຜິວນ້ຳຂອງທີ່ເຄີຍໄຫຼນອງໃສເຢັນ ກັບກາຍເປັນສີຂຸ້ນມົວ ແລະ ມີແສງໄຟປະຫຼາດສີແດງວາບວາມຂຶ້ນມາຈາກໃຕ້ນ້ຳ. ບໍ່ດົນ, ງົວຄວາຍຂອງຊາວບ້ານທີ່ລົງໄປກິນນ້ຳກໍເລີ່ມເຈັບປ່ວຍ. ຊາວບ້ານຕ່າງພາກັນຕົກໃຈ ແລະ ຢ້ານກົວວ່າຈະມີຜີເງືອກມາເຮັດຮ້າຍ. ດ້ວຍຄວາມທີ່ເປັນຄົນບໍ່ຍອມແພ້ຕໍ່ບັນຫາ, ອີເກິ້ງຈຶ່ງຕັດສິນໃຈໄປຖາມພໍ່ຕູ້ຈຳ ຜູ້ນຳທາງວິນຍານຂອງບ້ານ. ພໍ່ຕູ້ຈຳໄດ້ບອກວ່າ, ອີເກິ້ງເອີຍ, ອັນນີ້ມັນບໍ່ແມ່ນຝີມືຂອງຜີສາງນາງຮ້າຍທາງໃດດອກ, ແຕ່ແມ່ນຫີນລັດສະໝີຢູ່ກຸ່ມຖ້ຳໃຕ້ນ້ຳ. ມັນຖືກຂີ້ຕົມປິດທັບໄວ້, ເຮັດໃຫ້ນ້ຳບໍ່ສາມາດກັ່ນຕອງຄວາມສະອາດໄດ້ຕາມທຳມະຊາດ. ການທີ່ຈະລົງໄປອະນາໄມຫີນໄດ້ນັ້ນ, ຕ້ອງແມ່ນຜູ້ທີ່ມີຈິດໃຈໃສສະອາດຄືກັບແສງເດືອນເທົ່ານັ້ນ. ອີເກິ້ງຈຶ່ງອາສາລົງໄປອີກຄັ້ງ. ນາງໄດ້ນຳເອົາແຫວນເງິນທີ່ເປັນມໍລະດົກຂອງແມ່ຕິດໂຕໄປນຳ. ເມື່ອນາງໄດ້ດຳລົງໄປໃຕ້ນ້ຳຂອງ, ປາບຶກໂຕບັກໃຫຍ່ໄດ້ລອຍມາຮັບນາງ ແລະ ພາແຊກຊ້ອນຜ່ານກະແສນ້ຳທີ່ຊ່ຽວກ້ານ. ຝູງປານ້ອຍໄດ້ຊ່ວຍກັນໃຊ້ຫາງພັດວີເອົາຂີ້ຕົມອອກຈາກປາກຖ້ຳ. ເມື່ອຮອດຈຸດທີ່ມີຫີນລັດສະໝີ, ອີເກິ້ງເຫັນວ່າຫີນນັ້ນຖືກກ້ອນຫີນໃຫຍ່ທັບໄວ້. ນາງພະຍາຍາມ ง้າງອອກຈົນມືຖະຫຼອກປອກເປືອກ, ແຕ່ກໍບໍ່ທໍ້ຖອຍ. ນາງໄດ້ຕັ້ງໃຈຕັ້ງຈິດອະທິຖານວ່າ, ຂໍໃຫ້ເລືອດ ແລະ ເຫື່ອແຮງຂອງລູກ ແລກກັບຄວາມສະອາດຂອງສາຍນ້ຳທີ່ລ້ຽງຊີວິດທຸກຄົນດ້ວຍເຖີດ. ທັນໃດນັ້ນ, ແຫວນເງິນຢູ່ມືຂອງນາງກໍສ່ອງແສງສະຫວ່າງຂຶ້ນປານກັບດວງຈັນເພັງ. ພະລັງນັ້ນເຮັດໃຫ້ກ້ອນຫີນໃຫຍ່ດີດອອກໄປ, ຫີນລັດສະໝີກັບມາສ່ອງແສງສີຟ້າສົດໃສ, ນ້ຳຂອງທີ່ຂຸ່ນມົວກໍກັບກາຍມາເປັນນ້ຳທິບທີ່ໃສສະອາດໃນທັນທີ. ເມື່ອອີ່ເກິ້ງຂຶ້ນມາພົ້ນຜິວນ້ຳ, ຊາວບ້ານຕ່າງກໍໂຫ່ຮ້ອງດ້ວຍຄວາມດີໃຈ. ນ້ຳໃຕ້ແສງຈັນໃນຄືນນັ້ນຊ່ວຍປິ່ນປົວສັດລ້ຽງໃຫ້ຫາຍດີ ແລະ ເຮັດໃຫ້ພືດຜົນງອກງາມກວ່າເກົ່າ. ຕັ້ງແຕ່ນັ້ນມາ, ອີ່ເກິ້ງຈຶ່ງບໍ່ໄດ້ເປັນພຽງເດັກຍິງທຳມະດາ, ແຕ່ເປັນສັນຍະລັກແຫ່ງຜູ້ປົກປັກຮັກສາສາຍນ້ຳ ແລະ ແຜ່ນດິນ. ເຫດການໄດ້ງຽບສະຫງົບລົງ, ແຕ່ຢູ່ມາຄືນໜຶ່ງ, ໃນຂະນະທີ່ຊາວບ້ານກຳລັງຈັດງານສະຫຼອງບຸນພະເວດຢ່າງມ່ວນຊື່ນ, ພະຍາຟ້າມືດໄດ້ຫາຍມົນສະກົດ, ເຮັດໃຫ້ດວງຈັນທີ່ເຄີຍແສງສະຫວ່າງນັ້ນຖືກເມກດຳປິດບັງຈົນໝົດສິ້ນ. ທົ່ວທັງໝູ່ບ້ານຕົກຢູ່ໃນຄວາມມືດມິດ, ໄຟທຸກດວງກໍມອດລົງ, ເຮັດໃຫ້ຜູ້ຄົນຕົກໃຈ ແລະ ຍ່າງຕາມກັນໄປມາ. ພະຍາຟ້າມືດປະກາດກ້ອງຟ້າວ່າ, ຖ້າພວກເຈົ້າຢາກໄດ້ແສງສະຫວ່າງຄືນມາ, ພວກເຈົ້າຕ້ອງມອບດອກຈຳປາສັກສິດ ແລະ ແຫວນເງິນຂອງອີ່ເກິ້ງໃຫ້ຂ້ອຍ. ຖ້າບໍ່ດັ່ງນັ້ນ, ເມືອງນີ້ຈະບໍ່ໄດ້ເຫັນແສງເດືອນອີກຕະຫຼອດການ. ຊາວບ້ານຕ່າງກໍພາກັນງຽບກຶບດ້ວຍຄວາມຢ້ານກົວ, ແຕ່ອີ່ເກິ້ງບໍ່ໄດ້ຫວັ່ນກົວ. ນາງຮູ້ສຶກວ່າຖ້າມອບຂອງສັກສິດໃຫ້ຄົນຊົ່ວ, ໂລກນີ້ຈະຍິ່ງອັນຕະລາຍກວ່າເກົ່າ. ນາງຈຶ່ງເອີ້ນຊາວບ້ານມາລວມກັນ ແລະ ເວົ້າວ່າ, ແສງສະຫວ່າງບໍ່ໄດ້ມາຈາກວັດຖຸພາຍນອກເທົ່ານັ້ນ, ແຕ່ມັນມາຈາກຄວາມສາມັກຄີຂອງພວກເຮົາທຸກຄົນ. ອີ່ເກິ້ງໄດ້ຊວນຊາວບ້ານເຮັດບັ້ງໄຟພິເສດຂຶ້ນມາ. ເຂົາເຈົ້າເອົາໄມ້ໄຜ່, ເຊິ່ງໄມ້ໄຜ່ແມ່ນຕົວແທນຂອງຄວາມອົດທົນຂອງຊາວບ້ານ ແລະ ຂີ້ໝື້ແມ່ນຄວາມກ້າຫານທີ່ລວມກັນເປັນໜຶ່ງດຽວ. ອັນທີສາມແມ່ນຫາງບັ້ງໄຟ, ນາງໄດ້ເອົາເສັ້ນຜົມຂອງນາງເອງພັນໄວ້ ເພື່ອເປັນສື່ນຳທາງ. ເມື່ອຮອດເວລາ, ອີ່ເກິ້ງໄດ້ຈຸດບັ້ງໄຟຂຶ້ນສູ່ທ້ອງຟ້າ. ບັ້ງໄຟລູກນັ້ນບໍ່ໄດ້ພຽງແຕ່ແລ່ນຂຶ້ນໄປຊື່ໆ, ແຕ່ມັນໄດ້ແຕກອອກເປັນແສງສີເຫຼືອງທອງ ຄືກັບແສງເດືອນ, ກາຍເປັນພະລັງຄວາມຮ້ອນທີ່ເຜົາຜານເມກດຳ. ແສງສະຫວ່າງຈາກບັ້ງໄຟໄດ້ໄປປຸກດວງຈັນໃຫ້ຕື່ນຂຶ້ນ, ເຮັດໃຫ້ທ້ອງຟ້າກັບມາແຈ້ງສະຫວ່າງອີກຄັ້ງ. ພະຍາຟ້າມືດທົນຕໍ່ແສງແຫ່ງຄວາມສາມັກຄີບໍ່ໄດ້, ຈຶ່ງຕ້ອງຫຼົບໜີລົງໄປຢູ່ໃຕ້ດິນ ແລະ ບໍ່ກ້າກັບມາອີກ ແລະ ບໍ່ກ້າກັບມາກວນມະນຸດອີກ. ຊາວບ້ານຕ່າງພາກັນໄຊໂຍຮ້ອງໂຫ່ດ້ວຍຄວາມດີໃຈ. ອີ່ເກິ້ງໄດ້ກາຍເປັນຜູ້ນຳທາງດ້ານຈິດໃຈ. ນາງບໍ່ໄດ້ໃຊ້ພະລັງວິເສດໃດໆ, ແຕ່ໃຊ້ປັນຍາ ແລະ ຄວາມສາມັກຄີ ໃນການເອົາຊະນະຄວາມມືດ. ຕັ້ງແຕ່ນັ້ນມາ, ທຸກໆປີ ເມື່ອຮອດຍາມບຸນ, ຊາວບ້ານຈະພາກັນຈຸດບັ້ງໄຟ ແລະ ໂຄມໄຟ ເພື່ອລະນຶກເຖິງເດັກຍິງທີ່ມີຊື່ວ່າອີ່ເກິ້ງ, ຜູ້ທີ່ສອນໃຫ້ພວກເຂົາຮູ້ວ່າ ບໍ່ມີຄວາມມືດໃດຈະຍິ່ງໃຫຍ່ໄປກວ່າແສງສະຫວ່າງທີ່ຢູ່ໃນໃຈຂອງຄົນດີ.